ດ່ວນຕອນນີ້ ນ້ຳໃຈອັນສູງສົ່ງຂອງປອນ ຈັກກຣິດ. ທ່ານຜູ້ຊົມ FC ແຟນຄລັບ ຮູ້ບໍ່ວ່າມີຄົນຕິດຕໍ່ໃຫ້ລາວໄປອອກລາຍການສຳພົງສຳພາດ ມີຄົນຕິດຕໍ່ໃຫ້ລາວໄປສະແດງໜຸ່ງສະແດງໜັງ ລາວຂໍຍົກເລີກທຸກຄິວງານໃນເດືອນນີ້ ເພື່ອຈະທຳໜ້າທີ່ກອບກູ້ເຈັດຊີວິດຢູ່ຖ້ຳລ້ອງແຈ້ງ ໃຫ້ມັນສຳເລັດ ຄ່ອຍວ່າກັນຕາມທີຫຼັງ. ໂອ້ໂຫ ນ້ຳໃຈແບບນີ້ໄດ້ໃຈຄົນລາວທົ່ວປະເທດແນ່ນອນ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຄ່ອນຂ້າງວ່າເປັນເລື່ອງ ວ້າວ ຄົນລາວ 7 ລ້ານຄົນນີ້ຊາບຊຶ້ງນ້ຳໃຈ. ຈາກເດີມນະ ເຮົາວ່າ ອ້າຍປອນນີ້ນະ ລາວກໍເປັນຄົນໜຶ່ງທີ່ມີໜ້າມີຕາ ຄົນລາວຮູ້ຈັກມັກຄຸ້ນກັນ ຕັ້ງແຕ່ເຫດສົ່ງຄົນລາວກັບຄືນບ້ານເກີດ ຕອນເກີດເຫດຕອນນັ້ນຫັ້ນນະ ຄຕກ ກັນນະ ທ່ານຜູ້ຊົມເອີຍ. ແລະກະກ່ອນໜ້ານັ້ນຂ້ອຍກໍຮູ້ຈັກລາວແລ້ວແຫຼະ ລາວໄປສົ່ງອັນນະ ຜູ້ໃດກັບບ້ານນີ້ ລາວເອົາແຕ່ຈັກບາດກະ 1 ບາດອະ 20 ບາດບໍ ເອົາ ກົດເກນຂອງລາວເອົາແຕ່ໜ້ອຍດຽວຫັ້ນນະເນາະ. ຊ້ຳບໍ່ໜຳ ບາງເຂດບາງຫຍັງ ລາວຍັງເອົາເງິນຊ່ວຍເຫຼືອຜູ້ອັນນະປະສົບເຫດດ້ວຍຊ້ຳໄປ. ຕັ້ງແຕ່ນັ້ນມາຂ້ອຍກໍຕິດຕາມມາຕະຫຼອດເວລາ ແລະ ບໍ່ຄິດບໍ່ຝັນວ່າການທີ່ລາວມາຊ່ວຍກອບກູ້ເອົາຄົນອອກຈາກຖ້ຳຄັ້ງນີ້ ລາວຈະຖິ້ມຫຼາຍສິ່ງຫຼາຍຢ່າງທີ່ນັດກັນໄວ້ ບໍ່ວ່າຈະເປັນທາງລາຍການທາງໂທລະທັດ ບໍ່ວ່າຈະຄິວພາບພະຍົນ ຄິວງານອີ່ຫຍັງທີ່ເຄີຍນັດກັນໄວ້ ລາວອອກມາປະກາດເລີຍ ປະກາດບອກວ່າ ຈະຂໍຍົກເລີກຄິວງານທັງໝົດ ຖ້າຕາບໃດການກອບກູ້ເຈັດຄົນອອກຈາກຖ້ຳບໍ່ທັນແລ້ວ ລາວຈະບໍ່ກັບໄປເຮັດວຽກໃດໆທັງສິ້ນ. ຈາກເດີມເປັນຜູ້ໜຶ່ງທີ່ຄົນລາວໃຫ້ຄວາມນັບຖື ທີ່ຄົນລາວຍ້ອງຍໍສັນລະເສີນ ໄດ້ມາເຫັນໂພສນີ້ເມື່ອ 39 ນາທີ ຄືຄົນລາວຫັ້ນນະ ໃຈມີແຕ່ຄົນລະດວງດຽວ ມອບໃຫ້ໄປກ່ອນໜ້ານີ້ແລ້ວ. ຕອນນີ້ນີ້ບໍ່ມີອີ່ຫຍັງທີ່ຈະມອບໃຫ້ອ້າຍປອນນີ້ແລ້ວນະ ຢາກຈະຖວາຍຊີວິດຕອບແທນອ້າຍປອນພຸ້ນນະ ປັດຈຸບັນນີ້ໃນນາມຄົນລາວເນາະ ທ່ານຜູ້ຊົມເອີຍ. ດຽວຂ້ອຍຊິໄປອ່ານກ່ອນເດີ. ມີ ລາວກໍເອົາແຊັດມາລົງເດ້ ແຊັດຫຼັກຖານເດ້. ມີລາຍການໜຶ່ງບອກວ່າ ແຕ່ງກາຍຕາມສະໄຕຄຸນປອນໄດ້ເລີຍ ໃນການສຳພາດຈະເຫັນທັງຕົວຮອດຮອງເທົ້າເລີຍຄ່ະ ວ່າຊັ້ນ. ທາງລາຍການມີຊ່າງແຕ່ງໜ້າໃຫ້ເດີ ຂອບຄຸນມາກໆຄ່ະ. ທາງປອນກໍມາຕອບວ່າ ຄັບຜົມ. ແລ້ວຕໍ່ມາທາງລາຍການກໍແຊັດມາ ຄຸນປອນ ວ່າຊັ້ນຄ່ະ ລົບກວນຂໍໜ້າບັດປະຊາຊົນ ສຳລັບທຳບັດແຈັສໃຫ້ຄ່ະ ວ່າຊັ້ນເດ ແລະ ຂໍທະບຽນລົດທີ່ຈະເຂົ້າມາວັນສຸກ ເພື່ອໃຫ້ທາງ ລປພ ອຳນວຍຄວາມສະດວກໃຫ້. ຄຳຕອບທີ່ປອນຕອບໄປ ຕ້ອງຂໍອະໄພດ້ວຍຄັບ ຜົມຕິດພາລະກິດຢູ່ປະເທດລາວ. ສັ້ນໆເລີຍ ແລະ ເພິ່ນກໍອອກມາໂພສວ່າ ຜົມຂໍໂທດ ທຸກງານ ທຸກຕາຕະລາງຄິວງານ ທຸກລາຍການ ທຸກຄິວງານ ແລະ ພາບພະຍົນ ທີ່ໄດ້ລົງຄິວງານຜົມໄວ້ ທຸກຄິວທັງເດືອນນີ້ ແລະ ເດືອນໜ້າ ຜົມຂໍເລື່ອນຄິວທັງໝົດ ແບບບໍ່ມີກຳນົດການ ຈົນກວ່າຈະເສັດພາລະກິດທີ່ປະເທດລາວ. ຜົມຂໍໂທດ ແລະ ຂໍອະໄພຢ່າງສູງຄັບ. ຖິ້ມທຸກຢ່າງ. ປົກກະຕິຄັນຖ້າລາວໄປ ລາວໄດ້ຫຼາຍແສນບາດເດ້ ໄດ້ຫຼາຍແສນບາດ ແຕ່ກັບເລືອກມາຊ່ວຍປະເທດລາວ ເສຍເຫື່ອເສຍແຮງ ເສຍທັງຊັບສ່ວນຕົວ. ຄົນແບບນີ້ນີ້ນະ ຄົນລາວເຮົາຈະບໍ່ຮັກຈະບໍ່ຫອມໄດ້ຈັ່ງໃດ? ແຕ່ບໍ່ໝາຍຄວາມວ່າຄົນອື່ນໆທີ່ມານຳກັນຫັ້ນບໍ່ດີ ດີໝົດທຸກຄົນ. ດຽວຈະຄ່ອຍເປີດເຜີຍອອກມາເທື່ອລະຄົນ ເທື່ອລະຄົນນະ ທ່ານຜູ້ຊົມເນາະ. ແຕ່ວ່າປອນນີ້ນະ ຈະແຕກຕ່າງກວ່າຜູ້ອື່ນ ລົງຍົນມາ ບໍ່ແມ່ນລົງ ຕັ້ງແຕ່ຮອດອັນນະດ່ານ ກໍມີຄົນຈື່ໜ້າຈຳຕາໄປຂໍຖ່າຍຮູບ. ລົງຍົນມາກໍສາວໆກຣີດກາດແລ່ນໄປຂໍຖ່າຍຮູບ. ມາຢູ່ໜ້າຖ້ຳ ຫຼາຍຄົນກໍອິດກໍເມື່ອຍ ນອນແອແລ່ແອແລ່ ແຕ່ມີປອນນີ້ແຫຼະ ປອນນີ້ເປັນໂຕສຳຄັນ ເຮັດໃຫ້ຄົນຍິ້ມໄດ້ໃນຕອນກາງຄືນເດີ ໃນຕອນກາງຄືນເດີ. ກິນສົ້ມຕຳໃສ່ປາແດກລາວ ຮຽນອ່ານໜັງສືລາວ ອ່ານຜິດອ່ານຖືກ ຄືກາຍເປັນໂຕຕະຫຼົກ ເຮັດໃຫ້ ອັນນ່າ ຄົນຢູ່ໃນໜ້າຖ້ຳມີຄວາມສຸກໄປຕາມໆກັນ ເວລາອິດເມື່ອຍ. ລາຍລະອຽດໃຫ້ທຸກຄົນໄປຊົມຄລິບດັ່ງກ່າວນີ້ກ່ອນ ວິນາທີກິນສົ້ມ ວິນາທີທີ່ເພິ່ນຮຽນອ່ານໜັງສືລາວ ໄປຊົມຄລິບດັ່ງກ່າວ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ປານ້ອຍຕົວນີ້ແລ້ວ ໃນມື້ນີ້ ປາຮ້າລາວ ປາຮ້າລາວນີ້ກໍແຊບນະ. ໄລຄັບ ຢູ່ບ້ານກິນໄລຄັບ ຮະ ຢູ່ບ້ານກິນໄລຄັບ ເບຣກຟາສ ເຂົ້າປ່າ ຟິດຊິງ ປິມ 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 ລະລະ ມາທາ ມິພູ ໂອ້ ມັນຊິຍາກປານໃດວະ ໄກ່ ໄຂ່ ຄວາຍ ວົວ ຈອກ ເສືອ ຫິດ ຍຸງ ອະໄລວະເນີ້ຍ ແດບ ຕາ ຖັງ ທົງ ມິດ ແບ້ ຢາ ເຜືອ ພິມ ພູ ໄຟ ແມວ ງາ ເທດ ລິ ຫິ ທາມ ໂຮ ເຮືອມ ນີ້ໄງ ເຮືອມ. ນີ້ແຫຼະທຸກຄົນ ໃນເມື່ອເຂົາເຈົ້າໄດ້ໂອກາດສະແດງຄວາມສາມາດ ສະແດງນ້ຳໃຈເນາະ ສະປິຣິດ ນ້ຳໃຈທີ່ເອື້ອເຟື້ອເຜື່ອແຜ່ໃຫ້ສັງຄົມ. ຄວາມຈິງແລ້ວ ປອນ ຈັກກິດນີ້ນະ ການທີ່ລາວເຮັດການທີ່ໄປສົ່ງຄົນເຈັບ ສົ່ງຄົນທີ່ດັບໄປແລ້ວ ໄປສົ່ງໃຫ້ຄອບໃຫ້ຄົວໂດຍທີ່ບໍ່ເອົາຜົນຕອບແທນຊ້ຳນັ້ນ ກະຖືວ່າ ລາວນີ້ຄືຮີໂຣແລ້ວນະ ທັງໄທ ແລະ ລາວແລ້ວນະ. ຊ້ຳບໍ່ໜຳມາເຈີລາວມາປະຕິບັດໜ້າທີ່ແບບນີ້ ແລ້ວລາວປະຖິ້ມທຸກຢ່າງ ຄິວງານທີ່ລາວຈະໄດ້ເງິນແສນ ຫຼາຍງານຈະກາຍເປັນຫຼັກລ້ານ ແຕ່ລາວປະຕິເສດງານສ່ວນນັ້ນ ເລື່ອນໄປແບບບໍ່ມີກຳນົດອີກ ທັງໆທີ່ມັນຮອດຄິວຂອງປອນແລ້ວ ແຕ່ປອນກະບໍ່ໄປ. ຕັດສິນໃຈຢູ່ກັບປະເທດນ້ອຍໆ ຄືປະເທດລາວ ຢູ່ກັບປະເທດທີ່ດ້ອຍພັດທະນາ ປະຊາຊົນກະຄ່ອນຂ້າງວ່າທຸກຍາກ. ລາວບໍ່ຍອມໄປ ທັງໆທີ່ລາວຢູ່ເສຍທັງເຫື່ອທັງແຮງ ໂອກາດຄື 50-50 ເວລາທີ່ລາວເຂົ້າໄປປະຕິບັດໜ້າທີ່ຢູ່ທາງດ້ານໃນ 50 ຄືລອດ 50 ຄືດັບ. ແຕ່ລາວເລືອກຢູ່ນີ້ນີ້ນະ ຄົນລາວບໍ່ແມ່ນພີ່ແມ່ນນ້ອງ ບໍ່ແມ່ນພໍ່ແມ່ນແມ່ຂອງປອນ ແຕ່ປອນກະຮັກສ່ຳພີ່ສ່ຳນ້ອງ ສ່ຳກັບປະເທດດຽວກັນ. ລາວບໍ່ແຍກວ່າເຈົ້າເປັນລາວ ເຈົ້າເປັນໄທ. ລາວມານີ້ບາງຄຳນີ້ກໍເວົ້າເປັນພາສາລາວໄດ້ ເວລາລົມກັນ ພະຍາຍາມສື່ສານເປັນພາສາລາວ ຕ້ອຍໆ ເພາະວ່າທີມງານສ່ວນໃຫຍ່ມານີ້ກໍຈະເປັນຄົນອີສານບ້ານເຮົາ ກໍເວົ້າພາສາລາວນີ້ ແຕ່ວ່າປອນນີ້ໜ້າຈະເປັນຄົນທາງໃຕ້ບໍ ແຕ່ວ່າເພິ່ນສື່ສານບາງຄຳນີ້ເປັນຄຳລາວຈ້ອຍໆ ພະຍາຍາມປັບໂຕ ຄືເກັ່ງເນາະ ຄືເປັນແບບຢ່າງທີ່ດີ ອອຣາຈັບຕັ້ງແຕ່ຂ້າມດ່ານມາແລ້ວ ທ່ານຜູ້ຊົມເອີຍ. ກະຫວັງວ່າເນາະ ປອນຈະມີສຸຂະພາບຮ່າງກາຍແຂງແຮງ ນຳພາເຈັດຄົນອອກມາໃຫ້ໄດ້ໂດຍໄວ ແລ້ວຮີບກັບໄປທຳພາລະໜ້າທີ່ເລື່ອງພາບພະຍົນ ເລື່ອງນົງເລື່ອງໜັງ ເລື່ອງການສຳພາດທາງໂທລະທັດທີວີ ກະຂໍໃຫ້ກັບໄປຮອດບ້ານຮອດເຮືອນໄວໆກໍແລ້ວກັນເດີ. ສຳລັບຄລິບນີ້ກະບໍ່ມີຫຍັງມາກມາຍ ກະເອົາມາຝາກເອົາມາຕ້ອນເລື່ອງນ້ຳໃຈອັນຍິ່ງໃຫຍ່ ບໍ່ຮູ້ແນວຊິເວົ້າ ຄືໝົດຄຳຊິເວົ້າເນາະ. ບໍ່ມີຄຳໃດຊິເອົາມາປຽບທຽບໃສ່ກັບນ້ຳໃຈຂອງປອນໄດ້ ທ່ານຜູ້ຊົມເອີຍ. ກະມີແຕ່ສ່ຳນີ້ແຫຼະ ກະຝາກທຸກຄົນກົດໄລກົດແຊໄປຫຼາຍໆ ໃຫ້ພີ່ນ້ອງຝັ່ງໄທ ໃຫ້ພີ່ນ້ອງຝັ່ງລາວ ຜູ້ທີ່ດູຖູກ ຜູ້ທີ່ໂຈມຕີເນາະ ໃຫ້ໄດ້ຮັບໄດ້ຮູ້ເຖິງນ້ຳໃຈອັນຍິ່ງໃຫຍ່. ອັນນີ້ຈາກໃຈຄົນລາວ ທ່ານຜູ້ຊົມ ຈາກໃຈຄົນລາວອີ່ຫຼີ. ສຳລັບຄລິບນີ້ຝາກໄວ້ສ່ຳນີ້ແຫຼະ. ສະບາຍດີ.